ແລ້ວປະເທດລາວຂອງເຮົານີ້ ມີຈຸດຢືນແນວໃດຕໍ່ໂລກກ່ຽວກັບເຫດການໃນຄັ້ງນີ້? ຢືນຢູ່ຊື່ໆຊະ. ມື້ນີ້ເຮົາຊິມາຕໍ່ຄລິບຈາກຄລິບທີ່ແລ້ວນີ້ ກໍຄືເລື່ອງເສິກສົງຄາມນີ້. ແຕ່ວ່າມື້ເຊົ້ານີ້ໄດ້ເຫັນຂ່າວແລ້ວບໍ່ວ່າ ສະຫະລັດກັບອີຣານກັບອິດສະຣາເອວໄດ້ຍຸຕິການໂຈມຕີ ເພາະວ່າສອງສາມມື້ກ່ອນຫັ້ນ ສະຫະລັດເນາະ ເຂົ້າມາຍິງຖານນິວເຄລຍຂອງ ເຮັດໃຫ້ໂຄງສ້າງພື້ນຖານນິວເຄລຍຂອງອີຣານນີ້ໄດ້ເສຍຫາຍຫຼາຍ. ແຕ່ມື້ເຊົ້ານີ້ ອີຣານກໍໄດ້ຕອບໂຕ້ໂດຍການຍິງຂີປະນາວຸດເຂົ້າໃສ່ຖານທັບອາເມລິກາຢູ່ກາຕາ ແລະ ຫຼັງຈາກນັ້ນ ສະຫະລັດກໍໄດ້ປະກາດວ່າ ການຕອບໂຕ້ຂອງອີຣານມັນໄດ້ສິ້ນສຸດລົງແລ້ວ ແລະກະການໂຈມຕີກໍຍຸຕິລົງ ເຮັດໃຫ້ສະພາບເສດຖະກິດບ້ານເມືອງ ໂດຍສະເພາະກະນ້ຳມັນ ກະມີລາຄາ ມີອັດຕາທີ່ໝັ້ນຄົງ ບໍ່ລົງຫຼາຍ ແລະກະບໍ່ຂຶ້ນຫຼາຍ. ເຈົ້າສະຫາຍນີ້ຄິດແນວໃດ? ຄິດວ່າຈະມີການໂຈມຕີອີກຄັ້ງບໍ່ ຫຼືວ່າແນວໃດ? ຄັນວ່າອີຣານມັນບໍ່ໂຈມຕີແລ້ວເນາະ ອິດສະຣາເອວຢຸດຍິງແລ້ວ ອາເມລິກາມັນເຮັດແທ້ເນາະ ມັນບໍ່ຍິງກັນແລ້ວ ຂ້ອຍວ່າມັນໜ້າຈະຍຸຕິລົງແລ້ວ ສົງຄາມຄັ້ງນີ້. ໜ້າຈະຍຸຕິ. ແມ່ນ ໜ້າຈະຍຸຕິລົງແນ່ນອນ. ແລ້ວສະຫາຍ